ມື້ນີ້ເຮົາກໍຈະມາດຶງສາຍໄຟໃໝ່ເນາະ, ດຶງຕາຂ່າຍເຂົ້າເຮືອນໃໝ່ເນາະ. ແບບວ່າໂຕເກົ່າເນາະ, ໂຕໃໝ່ໂຕນີ້ມັນໂດກແລ້ວເນາະ, ເຮົາກໍຈະປ່ຽນອອກເນາະ, ສາຍເກົ່າເນາະ. ເຮົາຈະເອົາເສົາປູນມາໃສ່ເນາະ, ກໍຄືເສົາທີ່ມັນຕັ້ງຢູ່ນັ້ນແຫຼະເນາະ, ແລ້ວກໍດຶງສາຍໄຟເສັ້ນໃໝ່ເນາະ, ເສັ້ນມັນທີ່ໃຫຍ່ກວ່າເກົ່າເນາະ, ມີມາດຕະຖານກວ່າເກົ່າເນາະ. ຄືເສົາປູນເກົ່າ ເສົາໄມ້ເກົ່າເນາະ, ມັນຮົ່ວນີ້ເນາະ, ຄືທຸກຄົນເຫັນເນາະ, ມັນຮົ່ວ ມັນໂດກແລ້ວ. ເຈົ້າຂອງເຮືອນກໍຈະປ່ຽນເນາະ, ໃຫ້ເຮົາກໍມາໃຊ້ບໍລິການເຮືອນຢູ່ທີ່ບ້ານນ້ຳຕວນເນາະ, ຂ້າງໂຮງຮຽນເຂົາເຈົ້າເນາະ. ນີ້ກໍຄືເສົາປູນນີ້ກໍຝັງເນາະ, ໄດ້ມາດຕະຖານແລ້ວເນາະ. ຄືນີ້ ເສົາໄມ້ນີ້ມັນຮົ່ວເນາະ, ສາຍໄຟກໍມີຫຼາຍເຮືອນຫຼາຍຫຼັງເນາະ, ມັນຂ້າມກັນໄປຂ້າມກັນມາ ເປັນມະລຸງລຸງນາງ, ເຮົາກໍຈະຈັດໃຫ້ມັນເປັນລະບຽບເນາະ. ເສົາໂຕນີ້ກໍບໍ່ທັນໄດ້ເອົາສາຍໄຟເຂົ້າເນາະ. ອັນນີ້ກໍເຮົາກໍຕິດຕັ້ງມາໄດ້ປະມານໜຶ່ງແລ້ວເນາະ, ກໍມີເວລາພັກຜ່ອນກໍມາອັດອີກບາດໜຶ່ງເນາະ. ນີ້ກໍຄືກຳລັງຈະປົດສາຍໄຟອອກຈາກເສົາໂຕນີ້ເນາະ. ນີ້ກໍນາຍຊ່າງເພິ່ນກໍກຳລັງຈະຂຶ້ນຫານຕົ້ນໄມ້ອອກຈາກ ຫານງ່າໄມ້ເນາະ ອອກຈາກສາຍໄຟ ເພື່ອວ່າອະນາຄົດບໍ່ໃຫ້ມັນຫັກທັບສາຍໄຟທີ່ເຮົາຕິດຕັ້ງໃໝ່ເນາະ. ຊ່າງເຮົາກໍບໍລິການດ້ວຍໃຈຄືກັນເນາະ. ມີອັນໃດລູກຄ້າແນະນຳຢາກໃຫ້ຊ່ວຍ ເຮົາກໍຈັດໃຫ້ໄດ້ເລີຍເນາະ. ອັນນີ້ກໍຊ່າງເພິ່ນກຳລັງຂຶ້ນເນາະ, ຂຶ້ນເສົາໄຟ ເອົາສາຍໄຟໃສ່ເສົາປູນເນາະ, ເສົາປູນເນາະ ເອົາສາຍໄຟໃສ່ເນາະ. ນີ້ຄືວ່າດຶງໄປພຸ້ນລະອຽດແລ້ວເນາະ, ທາງນັ້ນເນາະ, ຍັງທາງນີ້ຍັງສາຍໄຟບໍ່ລຸງຕຸງນາງເນາະ, ຈະປົດອອກເນາະ. ປົດອອກແລ້ວກໍມາໃສ່ເສົາປູນໃຫ້ມັນລະອຽດເນາະ, ໃຫ້ມັນໄດ້ຕາມມາດຕະຖານຂອງໄຟຟ້າເນາະ. ແລ້ວກໍຈະເຊື່ອມໄຟເຂົ້າເຮືອນ ແລ້ວກໍຈະເປັນການເສັດສິ້ນເນາະ. ອັນນີ້ກໍກຳລັງເຮັດຢູ່ເນາະ. ຊ່າງເພິ່ນກໍເມື່ອຍແລ້ວເນາະ, ຂາຢາກສັ່ນໆແດ່ໜ້ອຍໜຶ່ງແລ້ວເນາະ. ຈົບເທົ່ານີ້ກ່ອນເນາະ.